ປົກກະຕິໄປຄູ່ມື້ແມ່ນບໍ່? ແມ່ນ. ເພິ່ນຈ້າງແບບໄປຂາຍນະ ໃຫ້ເພິ່ນແຫຼະ ໝາກຢາງທາງມາເດ້. ເອີ ຢຸດທຸກມື້ບໍ່ ຫຼືວ່າຕັ້ງຢຸດອັນນີ້ນະ? ຢຸດວັນທິດ ແລ້ວເພິ່ນບໍ່ໄດ້ເປີດ. ເອີ ປົກກະຕິກໍເປີດວັນຈັນຫາວັນເສົາ. ໄປນຳຊຸມໝູ່ແຖວນີ້ແຫຼະ ແມ່ມີແມ່ຫຍັງນີ້ແຫຼະ ໄປນຳກັນ. ແບບມວຍເດ້ຊະ ມວຍໄດ້ເຮັດວຽກຢູ່ບໍ່ອີ່ລະ? ບໍ່ໄດ້ເຮັດ ຢູ່ເຮືອນ. ຍັງເປັນຄືເກົ່າຢູ່ບໍ່ເຈົ້າ? ໃຜ? ເອົາ ເປັນວິນເປັນຫຍັງຍັງຄືເກົ່າຢູ່ບໍ່? ໂອ້ ເຮົາກະຊ່ວງນີ້ກະບໍ່ຄ່ອຍແລ້ວໃດ໋. ດີຂຶ້ນແລ້ວ. ໂດຍ. ໂອ້ ມັນກະແບບຄອບຄົວມາຫາກັນ ອົບອຸ່ນເດ້. ຊີວິດເຮົາອົບອຸ່ນ ແລ້ວກະຊີວິດເຮົາມັນກະມີແບບວ່າຄວາມສຸກເນາະ ບໍ່ໄດ້ຄິດ ບໍ່ໄດ້ຄຽດ ມັນກະດີຂຶ້ນວ່າຊັ້ນຊະ ແມ່ນບໍ່? ແຕ່ກີ້ນ້ອງໝວຍກໍຄິດຫຼາຍເດ້ເນາະຫຼ້າເນາະ ເຈົ້າກໍຫຼາຍຄິດແບບເລື່ອງເງິນເລື່ອງຄຳ ແບບຊີວິດການເປັນຢູ່ແຕ່ກີ້ເນາະ ແມ່ນ້ອງໝວຍເນາະ. ແມ່ນ ມັນກະມີເລື່ອງຫຼາຍໆຢ່າງ. ແລ້ວມີເລື່ອງຫຼາຍຢ່າງ. ກະໂອເຄຢູ່ ກໍລົງໂຕຢູ່ ພໍເພິ່ນມາກະພາກັນຊອກໄປກິນໄປຢູ່ໄປ. ອໍ. ມັນກໍຜ່ານມາແລ້ວເນາະ ຄືວ່າແຫຼະ ຕັ້ງໂຕໃໝ່. ແມ່ນໆ ຄືວ່າແຫຼະ ເລີ່ມຕົ້ນໃໝ່. ເລີ່ມຕົ້ນໃໝ່ ພີ່ນ້ອງເອີຍ ດີແລ້ວລະເນາະ ເລີ່ມຕົ້ນໃໝ່ໄດ້ກໍດີແລ້ວ. ກະໂອເຄຢູ່. ບໍ່ຮັ່ງບໍ່ມີ ແຕ່ພໍໄດ້ຢູ່ ພໍໄດ້ກິນ. ໂດຍ. ແມ່ນໆເນາະ. ທຳມະຊາດກະຄືເກົ່າ ຊິຜ່ານມາຫຼາຍປີກະ ຄືເກົ່າ. ບໍ່ເຄີຍລືມ. ອັນຜູ້ເພິ່ນມາຖ່າຍຄລິບກໍບໍ່ເຄີຍລືມ. ເຖິງຊິຜູ້ໃດກະຢ່າເນາະ ແຕ່ວ່າ ໂດຍ ແມ່ນ້ອງໝວຍບໍ່ເຄີຍລືມໃດ໋. ໄດ້ມາຈາກໃສຢູ່ ມັນຊິມາເຖິງຈຸດນີ້ກະໄດ້ຈາກເພິ່ນຖ່າຍເຮົາ ເຮົາຈັ່ງໄດ້ນະ ເຮົາບໍ່ໄດ້ສ້າງມາກັບມືເອງນະ. ໂດຍ ກໍຖືວ່າຍັງຄິດຮອດຄິດເຖິງເພິ່ນຢູ່ເນາະ. ແມ່ນ. ເພາະວ່າເຮົາກໍບໍ່ໄດ້ລືມບຸນຄຸນເພິ່ນ ແມ່ນ ຜູ້ທີ່ເພິ່ນເຄີຍຊ່ວຍເຫຼືອມາເນາະ. ແມ່ນ ຈັ່ງຊີ້ ນັ້ນນີ້ກໍບໍ່ເຄີຍລືມນະ ຍັງຈື່ໝົດ ຜູ້ໃດມາກໍ ໂດຍ ນອກຈາກວ່າກາງທາງກໍບໍ່ຈື່ແລ້ວ ໃສ່ກັນນັອກກໍຄືສາວນວນກໍອາດຊິຈື່ແດ່ ເພາະວ່າ ຈື່ໝວກກັນນັອກຂ້ອຍບໍ່? ແມ່ນ ໂອ້ ເພິ່ນບໍ່ເຄີຍປ່ຽນຈັກເທື່ອ ສີບົວນະ. ມາຊວນກັນນະຕິວ່າ. ເຮົາກໍຍັງຈື່ ຊວນກັບເພິ່ນ. ໝວກກັນນັອກ ເຮົາວ່າ ອ້າວ ອັນນີ້ເຮົາກໍ ສາວນວນຕິ ເຮົາແນມເບິ່ງຕາຫຼັງ ເຮົາກໍຈື່ເດ້. ສາວໄລ. ມັນໜ້າຊິປ່ຽນໝວກກັນນັອກກັນ. ຊິຄ່ອຍລະດົງກັນແດ່ບໍ່? ເຫັນກໍເລີຍຮ້ອງຖາມເຮົາກໍໄດ້. ຈື່ຢູ່ ເຮົາກໍເຫັນເຈົ້າສ່ອງເບິ່ງກໍເລີຍ ເອົ້າ ໂຊສອງນິ້ວ. ເຮົາເຫັນຢູ່ໂຊ. ກໍຊິວ່າສູ້ໆບໍ່? ຕົວເອງວ່າ ອ້າວ ອັນເຈໄດເພິ່ນຍົກນິ້ວໄປຈັກສອງນິ້ວໃຫ້ແມ່ນ້ອງໝວຍສູ້ໆວ່າ. ບໍ່ ສົ່ງສັນຍານແບບວ່າເຮົາຮູ້ຈັກກັນແລ້ວແບບວ່າ. ບໍ່ເປັນຫຍັງ ເຈົ້າເວົ້າໂລດ. ເອົາໄປ. ເຈົ້າຊິໄປນັ້ນບໍ່? ຫ້ອງນ້ຳກ່ອນ. ໂອເຄ ບໍ່ເປັນຫຍັງເນາະ. ໂດຍ ໂດຍ ຄຸຍກັບແມ່ນ້ອງໝວຍ ນ້ອງໝວຍກໍໄດ້. ແຕ່ບໍ່ເປັນຫຍັງ. ເປັນໃດນ້ອງໝວຍ ຮູ້ສຶກຈັ່ງໃດພໍ່ມາຫານີ້? ກໍດີໃຈ ແລ້ວກໍມີຄວາມສຸກຫຼາຍ. ແມ່ນ ກໍໜ້າຊື່ນຕາບານແຫຼະ ບໍ່ຄືເກົ່າ. ແມ່ນຄວາມເຈົ້າຫັ້ນແຫຼະເນາະ. ກິນຫຍັງກໍຄືວ່າແຊບແມ່ນບໍ່? ໂດຍ. ກິນເຂົ້າແຊບນອນຫຼັບ. ກິນເຂົ້າແຊບນອນຫຼັບ. ກິນເຂົ້າໃບເກືອກໍແຊບເນາະ. ເພາະວ່າເຮົາມາ ອົບອຸ່ນເດ້ ພ້ອມໜ້າພ້ອມຕາ ຄອບຄົວເຮົາອົບອຸ່ນ. ອັນນັ້ນແຫຼະ ບອກລູກວ່າເພິ່ນມາຖາມຫຍັງກະບໍ່ໃຫ້ຄຸຍ ເພາະວ່າເຮົາກະທຸກມາກ່ອນ ເຮົາລຳບາກມາກ່ອນ. ໂດຍ. ເຖິງຊິເປັນສາວນວນ ຫຼືວ່າທີມງານຜູ້ໃດກໍຢ່າ ຄັນເພິ່ນມາຖາມ ເຮົາກະໃຫ້ລູກເຮົານະບອກເພິ່ນວ່າ ໂດຍ. ຄັນຫາກສັກມື້ໜຶ່ງເພິ່ນຕ້ອງມາຖາມວ່າ ຮູ້ຂ່າວວ່າພໍ່ມາເນາະ. ໂດຍ ໂດຍ. ເພິ່ນທີ່ເຄີຍເຊື່ອວ່າ ເຄີຍມາຫາມາຫຍັງ ເພິ່ນກໍອາດຊິມາຖາມນະ ສັກມື້ໜຶ່ງກໍບອກ ໂດຍ ບອກເພິ່ນໄປ ບໍ່ຄຸຍ. ແມ່ນ ເພາະວ່າຕາມທີ່ວ່າເຮົາເຄີຍຖ່າຍເຈົ້າທີ່ຜ່ານມາ ກໍແບບບໍ່ເຫັນພໍ່ນ້ອງໝວຍເນາະ. ແມ່ນ. ບັດຢູ່ໆ ບັດເຫັນພໍ່ນ້ອງໝວຍມາ ແມ່ນ ແບບຊີ້ນະ. ມັນກໍຫຼາຍຄົນເຂົ້າມາຢູ່ແລ້ວນະ ແບບ ເຮົາກໍຕ້ອງຢາກຮູ້ຈັກເນາະ. ແມ່ນ ຊິຫາວ່າບໍ່ໃຫ້ມາຖ່າຍເດີ ມັນກໍນອກຈາກວ່າເຮົາໄປວຽກໄປງານບໍ່ພໍ້ນະ. ໂດຍ ແມ່ນໆເນາະ. ບໍ່ ອັນນີ້ກໍເຮົາເຫັນນຳຄລິບສາວບຸນວັນນາເນາະ ເຮົາກໍວ່າ ເອົ້າ ພໍ່ນ້ອງໝວຍບໍ່? ບໍ່ເຄີຍເຫັນຈັກເທື່ອແບບນີ້ນະ. ຕັ້ງແຕ່ວ່າເຮົາຮູ້ຈັກກັບຊຸມເຈົ້າ ຕັ້ງແຕ່ຢູ່ສວນໝາກກະທັນເນາະ. ເຮົາກໍບໍ່ຮູ້ຄືກັນວ່າລາວມາງຽບໆເລີຍໃດ໋ ມາຫາລູກເລີຍ ເຮົາກໍບໍ່ໄດ້ຮູ້ວ່າລາວຊິມາໃດ໋. ຖືວ່າເຈົ້າບໍ່ໄດ້ຕິດຕໍ່ກັບຜົວ. ບໍ່ໄດ້ຕິດຕໍ່ເລີຍ ແຕ່ລາວໄປ ລູກກໍຈົນໄດ້ປະມານເກືອບ 2 ປີບໍ? ຫາກແຕ່ນ້ອງໝວຍ ດົນໆເທື່ອໜຶ່ງ ແຕ່ນ້ອງໝວຍນີ້ຮູ້ຢູ່ບໍ່ວ່າພໍ່ຊິມາຫາຊະ? ບໍ່ຮູ້ຄືກັນ. ບໍ່ຮູ້. ບໍ່ຮູ້ ແລ້ວກໍບໍ່ເຄີຍຄິດດ້ວຍຊ້ຳ ວ່າເພິ່ນຊິມາ ບັດເພິ່ນຊິມາ ເພິ່ນມາປຸບ. ຄືສົມມຸດວ່າມື້ນີ້ນະ ເຮົາໄປວັດມາເນາະ ໄປວັດມາວັນທາດເດ້ ມື້ວັນສິນແຫຼະ ບັດຕອນແລງມາ ໝວຍວ່າຊິໄປຮັບພໍ່ເດີວ່າ. ໂດຍ. ອ້າວ ແລ້ວຊິມາຫຍັງ ເຮົາວ່າຊີ້ແຫຼະ. ມາຫຼິ້ນ ໝວຍວ່າຊີ້ນະ. ໂດຍ. ກໍເລີຍລາວມາຮອດເຮືອນພໍດີ 9 ໂມງກາງຄືນ ໄປຮັບເຮົາກັບໝວຍຢູ່ຂີ່ລົດເມ. ລາວມາແຕ່ສາຍໃຕ້. ຄືລາວມານີ້ ມາແຕ່ສາຍໃຕ້ນີ້ ຄືລາວໄປເຮັດວຽກຢູ່ພຸ້ນແມ່ນບໍ່? ລາວໄປວຽງ ແລ້ວກໍໄປປາກເຊ ສາລະວັນ ອັດຕະປື ລາວໄປໝົດ. ຜົງສະຫຼອກສາລີ ໄປໝົດ. ບໍ່ໄດ້ໄປແຕ່ຊຽງຂວາງ. ກໍເວົ້າຄືເວົ້າເຮັດງານແບບຍ້າຍທີ່ນະເນາະ. ແມ່ນ ລາວກໍໄປທົ່ວ ລາວກໍເບິດຄວາມສາມາດ ລາວວ່າ. ຖືວ່າບຸນວາສະໜາຊຸມເຈົ້າເນາະ ກ່ຽວໂງມາຫາກັນຄືເກົ່າ. ສາທຸ ສາວນວນເຮົາກໍບໍ່ເຄີຍລືມບຸນນຳຄຸນຊັ້ນຊະ. ກໍບໍ່ເຄີຍຄິດບໍ່ເຄີຍຝັນວ່າຄອບຄົວຊິກັບມາສົມບູນແບບອີກຄັ້ງໜຶ່ງ. ແມ່ນຄວາມເຈົ້າ. ກໍຢູ່ແຕ່ສອງຄົນເນາະ. ຢູ່ສອງຄົນກໍເຫງົາເນາະ. ແມ່ນ ທີ່ຜ່ານມາກໍຄິດວ່າ ຊີວິດຕົວເອງມີແຕ່ເລື່ອງເລວຮ້າຍເນາະ. ໂດຍ. ແຕ່ມັນແຂງເດ້ສາວໄລ. ບໍ່ ອໍ ບໍ່ ມັນບັງກ້ອງກໍເລີຍທູດມາໄດ້ໜຶ່ງ. ໂດຍ ໂດຍ ບໍ່ເປັນຫຍັງ. ໂດຍ. ນັ້ນແຫຼະ ກໍເລີຍ ສາທຸບຸນຄຸນວ່າ ຖືວ່າທຳຄວາມດີໃນສິ່ງທີ່ບໍ່ຕາຍ ເຖິງຊິບໍ່ຮັ່ງບໍ່ມີກໍຢ່າ ໃຫ້ຄອບຄົວພ້ອມໜ້າພ້ອມຕາອີກຄັ້ງໜຶ່ງ. ໃຫ້ລູກເຮົາແບບສະໜຸກສະບາຍ ກະເຫັນໜ້າເຫັນພໍ່ເຫັນແມ່ກະຄືຊິບໍ່ຄິດຫຍັງຫຼາຍນະ. ເພາະວ່າອີກຢ່າງໜຶ່ງຄົນຜູ້ນີ້ກໍບໍ່ເຄີຍຂາດພໍ່ແມ່ວ່າຊັ້ນຊະ. ໂດຍ. ຕັ້ງແຕ່ນ້ອຍເທົ່າໃຫຍ່ ຫາກພໍ່ນີ້ກະຫາກະນີ້ຫວ່າງເລີ່ມເປັນສາວແລ້ວ ລາວກໍໄດ້. ສະລິກບໍ່? ບໍ່ແມ່ນວ່າ ບໍ່ແມ່ນວ່າໜີແຕ່ຍັງນ້ອຍເນາະ. ແມ່ນ ລ້ຽງກັນຕັ້ງແຕ່ນ້ອຍໆອອກມາວ່າຊັ້ນຊະ. ໄດ້ 1 ເດືອນ ເຮົາກໍພາມາຢູ່ສະຫວັນເລີຍ ນ້ອງໝວຍ. ຕັ້ງແຕ່ພຸ້ນໄດ້ 1 ເດືອນ ຮຸບລົງມາຢູ່ສະຫວັນ ຢູ່ຫຼັກ 10 ຈົນມາເຖິງຈຸດໆນີ້. ໂອ້. ຊັ້ນຊະ. ເວົ້າງ່າຍໆ ກໍຮອດຄາວແບບວ່າພັດພາກຈາກກັນ ແມ່ນ ແລ້ວກໍໂງ່ມາຫາກັນຄືເກົ່າ. ເວົ້າແລ້ວກໍຫຼົງລືມກັນບໍ່ໄດ້ເນາະ. ແຕ່ກີ້ຄືວ່າແຫຼະ ເຮົາກໍເຄີຍເບິ່ງຢູ່ຄລິບນ້ອງໝວຍເນາະ ທີ່ວ່າເຈົ້າຢູ່ໃນກະທ່ອມສວນໝາກກະທັນນະ. ເຄີຍເບິ່ງຢູ່ ເຈົ້າກໍເລົ່າອະດີດມາຢູ່ເນາະ ຫາກແຕ່ກໍມັນດົນນານແລ້ວເນາະ. ແລ້ວວັນນີ້ກໍມາເຫັນພໍ່ນ້ອງໝວຍມາ ແລ້ວກໍຍ້ອນອະດີດແດ່ຈັກໜ້ອຍໜຶ່ງພີ່ນ້ອງເອີຍ. ຍ້ອນອະດີດ ແບບມັນກໍມີຮ້າຍແດ່ ມີດີແດ່ເນາະ ທີ່ຜ່ານມາ. ແມ່ນ ຄົນເຮົາມັນກໍຕ້ອງຜ່ານມາໄດ້ນະ. ແມ່ນ ຄົນເຮົາມັນບໍ່ມີດີສະເໝີໄປດອກ ແມ່ນ້ອງໝວຍ ມັນຕ້ອງມີ ຜິດພາດແຫຼະເນາະ. ແມ່ນ ຫຍັງກໍໄດ້. ເຮົາກະຜູ້ໜຶ່ງແຫຼະ ຄວາມອົດທົນວ່າຊັ້ນຊະ. ໂອ້ ເຮົາກະຖືວ່າເຈົ້າສູ້ດີເດ້. ເຮົາກະບໍ່ໄດ້ດີພິລຶກ ແຕ່ວ່າໝາຍເຖິງວ່າກະຢູ່ໄດ້ຈຸດໆນີ້ຫັ້ນນະ ແບບວ່າທີ່ຜ່ານມາກະບໍ່ເປັນຫຍັງ ມັນຜ່ານໄປ. ຜ່ານໄປແລ້ວກໍຜ່ານໄປເນາະ ເລີ່ມຕົ້ນຊີວິດໃໝ່. ເລີ່ມຕົ້ນໃໝ່. ກະບໍ່ເສຍຫາຍ ແບບມາຖ່າຍຫຍັງເຮົາກໍບໍ່ອາຍ ເພາະວ່າເຮົາເຄີຍໄດ້ມາຈາກເພິ່ນຖ່າຍ ເຮົາບໍ່ອາຍ ບໍ່ອີ່ຫຍັງອີກນະ. ຊິນແຫຼະເນາະ. ເວົ້າງ່າຍໆ ກໍຄວາມແບບນີ້ມັນເປັນສິ່ງບໍ່ເສຍຫາຍເດ້. ແມ່ນ ຄວາມຈິງກໍຄືຄວາມຈິງ. ແມ່ນ ມັນກໍບໍ່ໄດ້ເສຍຫາຍຫຍັງແມ່ນບໍ່? ແມ່ນ. ແມ່ນ. ດຽວກໍຜ່ານໄປແລ້ວກໍລືມໄປ. ແມ່ນ. ກໍບໍ່ຕ້ອງລຸກຟື້ນມາສິ່ງທີ່ມັນບໍ່ດີເນາະ. ແມ່ນ. ເຮົາກໍເອົາແຕ່ແນວດີໆ ແລ້ວກໍປັດຈຸບັນນີ້ຊະພີ່ນ້ອງເອີຍ. ວ່າຈັ່ງໃດເນາະນ້ອງໝວຍ? ແມ່ນບໍ່? ກໍຊິເວົ້າງ່າຍໆເນາະ. ກໍຜູ້ຊັງມີ ຜູ້ຮັກມີເນາະ ເຮົາກໍບໍ່ຄິດເສຍໃຈນະ ແບບວ່າເຮົາ ກໍມີຫຼາຍ ຖືວ່າເຮົາ ມີຫຼາຍ ມີຫຼາຍ ກັບຄອບຄົວມີຄວາມສຸກ ກະຢ່າ ຕື່ນມາກໍຢ່າຍ້າຍໄປຫາຢູ່ຫາກິນ ແລ້ວກໍຢ່າ. ແມ່ນ. ຄ່ຳມາກໍມາເຫັນໜ້າກັນ ກໍບໍ່ເປັນຫຍັງ ກໍມີຄວາມສຸກແລ້ວເນາະ. ເຖິງຊິວ່າຈັ່ງໃດກໍບໍ່ຄິດວ່າເສຍໃຈ. ມີແຕ່ວ່າຢູ່ກັບລູກກັບຜົວຢູ່ດີມີແຮງ ໄປຊອກມາຫາກິນກໍໂອເຄ. ໄດ້ຫຍັງກໍກິນເນາະ. ແມ່ນ ບໍ່ແຂ່ງຂັນກັບໃຜ. ຖ້າເຈົ້າຄິດແບບນັ້ນກໍດີເດ້. ແມ່ນ. ຄຳເຮົາຄິດ ໃຜຊິເວົ້າຫຍັງກໍບໍ່ສົນໃຈເນາະ. ເພາະເຮົາໄປຄິດວ່າໄປແຂ່ງຂັນກັບຜູ້ເພິ່ນຮັ່ງເພິ່ນມີນະ. ແມ່ນ. ເຮົາເປັນທຸກເດ້. ເຮົາກໍເຈີມາຫຼາຍ ສະນວນ ເຮົາກໍບໍ່ຕອບໂຕ້ຄືນໄດ້. ແມ່ນໆ. ເຮົາຢູ່ເຊີຍໆເນາະ. ແມ່ນ. ເຖິງເຮົາຊິເປັນຫຍັງກໍຢ່າ ເຮົາຢູ່ເຊີຍໆ ແບບດຽວກໍຜ່ານໄປເອງຫັ້ນນະ ສັກມື້ໜຶ່ງເຮົາວ່າ. ແມ່ນ. ນີ້ຄືຜ່ານໄປຊີ້ແລ້ວນີ້ ເຫັນບໍ່ ຂ້ອຍກໍບໍ່ໄດ້ເຂົ້າມາດົນເຕີບແລ້ວ. ແມ່ນ. ຂ້ອຍກໍບໍ່ມັກຕອບໂຕ້ເລີຍຂ້ອຍ. ແມ່ນ ເຮົາບໍ່ມັກຕອບໂຕ້ເລີຍ. ເຮົາຮູ້ຢູ່ວ່າເຂົາກ້າເວົ້າກ້າເຮັດກໍຢ່າໄປ ເຮົາກໍບໍ່ຄິດ. ແຕ່ເຮົາບໍ່ກ້າຕອບໂຕ້ກັບເພິ່ນ. ແບບຄື ເຮົາຕອບໂຕ້ໄປແຮ່ງຍາວເຍີນເດ້. ແມ່ນ. ຂອງນ້ອຍໆກາຍເປັນໃຫຍ່ເດ້ບາດນີ້. ແມ່ນ. ບໍ່ສິ້ນບໍ່ສຸດ. ເວົ້າກະສອກເອົາເຂົາວ່າ. ບໍ່ອາຍອີກ. ບໍ່ເສຍຫາຍຫຍັງ. ຄວາມຈິງກໍຄືຄວາມຈິງ ຢ່າວັນຍັງຄ່ຳ. ເພາະວ່າເຮົາກໍບໍ່ໄດ້ໄປເຮັດຄວາມເດືອດຮ້ອນໃຫ້ຄົນອື່ນເນາະ. ແມ່ນ. ຄືຄິດຊັ້ນແຫຼະ. ຜົວມາເນາະ ແບບເອົາ ກໍສົມມຸດວ່າ ກໍມີຄົນຮ້າຍຄົນຮັກຄົນນັ້ນເນາະ ຄືວ່າຫັ້ນແຫຼະ ຄືເອົານູ້ນນີ້ນັ້ນຫັ້ນນະ. ໂດຍ. ແຕ່ວ່າເຮົາກໍເອົາຄືເກົ່າ ເພາະວ່າເຮົາເອງກໍທຸກຫຼາຍ ຜ່ານມາຫຼາຍ ເຂົາກໍຜິດ ເຮົາກໍຜິດ ກໍເລີ່ມຕົ້ນໃໝ່. ເພາະເພິ່ນຈະຕ່າງຄົນຕ່າງຜິດ ກໍຈັກຊິໄປໂທດໃຜແມ່ນບໍ່? ແມ່ນ ເຮົາບໍ່ໂທດໃຜ. ກໍເລີຍແບບວ່າງູມາຫາກັນ ກໍໃຫ້ໂອກາດກັນ. ແມ່ນ. ແລະອີກຢ່າງທາງນ້ອງເພິ່ນນີ້ກໍຕ້ອງການພໍ່ພໍດີເນາະ. ແມ່ນ ເຮົາກໍບໍ່ໄດ້ວ່າມີເຮືອນມີຊານແລ້ວ ເຮົາກໍບໍ່ເຄີຍວ່າຊິເອົາເຈົ້າມາເຮັດຫຍັງນີ້ ເຮົາກໍບໍ່ໄດ້ຖາມ. ເພາະວ່າເຮືອນຊານເຮົາກໍບໍ່ໄດ້ສ້າງກັບມືເຮົາເອງກັບລູກກັບເຕົ້າເນາະ ເພິ່ນສ້າງໃຫ້. ເຮົາກໍຢາກມາກໍມາ ມີແຕ່ວ່າເຈົ້າປ່ຽນ ຂ້ອຍປ່ຽນ ກໍຫາຢູ່ຫາກິນໄປ. ໃຫ້ໂອກາດກັນເນາະ. ແມ່ນ. ຖືວ່າລາວຕັ້ງແຕ່ອັນນ່າຈາກເຈົ້າໄປນີ້ກໍບໍ່ໄດ້ເອົາເມຍໃໝ່ຕິ? ບໍ່. ອັນນີ້ ລາວໄປເອົາ ລາວກໍຍັງລໍເຈົ້ານະ. ລໍໂອກາດຊິ ລາວກໍເຮັດງານກໍ່ສ້າງແດ່ ຂັບລົດແກ່ດິນແດ່ ເພາະວ່າຂັບລົດໃຫຍ່ລາວກໍເປັນ. ໂດຍ. ລາວກໍໄປຈົກດິນແດ່ ລາວວ່າກໍໄປເບິດ ເຮັດສາລະພັດ ແຕ່ກໍຍັງບໍ່ໄດ້ ລາວວ່າ. ໝົດຄວາມສາມາດ ລາວວ່າ. ເວົ້າງ່າຍໆ ກໍຄືວ່າຊີວິດເຮົານີ້ເພິ່ນກຳນົດໃຫ້ສ່ຳນີ້. ຄືຕອນລາວເວົ້າວ່າລາວໜີນະ ລາວບໍ່ຢາກບອກເຮົາຍ້ອນຫຍັງ ລາວຢ້ານວ່າເຮົາກັບລູກນີ້ຫາມຫ່ວງລາວມ້ຽນ. ໂອ້ ເຮົາກໍຖາມລາວວ່າ ມື້ໄປມື້ແລກຄືບອກແດ່ ເຮົາວ່າ ຄືຫາຍໄປເລີຍ ເຮົາວ່ານັ້ນນະ. ກໍເລີຍໄປແບບງຽບດີກວ່າ. ຂ້ອຍໝົດຫົນທາງ ລາວວ່າ ຂ້ອຍຄິດຫຍັງບໍ່ອອກຊ່ວງນັ້ນນະ. ເຫັນລູກກັບເມຍນອນກະຕ໊ອບແລ້ວ ຂ້ອຍທຳໃຈບໍ່ໄດ້ ຂ້ອຍກໍເປັນຜູ້ຊາຍ ຂ້ອຍກໍຕ້ອງໄປ ກໍມີແຕ່ເວົ້າສ່ຳນີ້ແຫຼະ. ຫາທາງໄປເພື່ອມີທາງທີ່ດີເນາະ. ເຮົາກໍບໍ່ໄດ້ວ່າຊິເປັນຄົນຂີ້ຕົວະວ່າ ເປັນຫຍັງໄດ້ເຮືອນໄດ້ຊານຄືຜົວມາ. ເຮົາກໍບໍ່ເຄີຍຕົວະ ເພາະວ່າຜົວເຮົາກໍໄປບໍ່ໄດ້ບອກອີ່ຫຼີຫັ້ນນະ ຈົນຈຸດນີ້ຈັ່ງໄດ້ມາ ຈົນຮອດປັດຈຸບັນນີ້ຈັ່ງໄດ້ເຫັນເນາະ ໄດ້ກັບມາວ່າຊັ້ນພີ່ນ້ອງເອີຍ. ເຮົາບໍ່ເຄີຍຕົວະເດ້ວ່າໄດ້ເຮືອນໄດ້ຊານແລ້ວຊິບອກໃຫ້ຜົວມາ ບໍ່ ເຮົາບໍ່ໄດ້ແນວນັ້ນສະນວນ. ເຮົາເວົ້າຄວາມຈິງ. ເພິ່ນມາເອງ ອັນນີ້ຄືພໍ່ນ້ອງໝວຍເພິ່ນມາເອງແມ່ນບໍ່? ແມ່ນ. ຫາກບໍ່ໄດ້ເຄີຍຕິດຕໍ່ກັນຕັ້ງແຕ່ວ່າລາວໄປແລ້ວ. ແມ່ນ. ມັນກອງ ມັນແບບວ່າຂອງແບບນີ້ຊິໄປຫຼອກຫຼໍ້ເອົາເຮືອນເອົາຊານເອົາລົດ ບໍ່ແມ່ນແນວນີ້ ມັນບໍ່ຖືກເນາະ. ໂດຍ ຄືເຮົາທຸກກະທຸກແທ້ ນອນກົກກະທັນກະນອນອີ່ຫຼີ ແຕ່ລູກຍັງນ້ອຍ. ໂດຍ ນອນກະນອນໃນຕູບກະທ່ອມແຫຼະ. ກະໃຫ້ເຮັດກໍ່ສ້າງກິນຢູ່ກັບດິນຢູ່ກັບຫຍ້າ ແລ້ວຄຳທຸກບໍ່ມີເຮືອນມີຊານເນາະ. ໂດຍ ຊິມາອາຍຫຍັງຈຸດໆນີ້ ບໍ່ເສຍຫາຍຫຍັງສະນວນ. ແມ່ນ ແມ່ນ ຄວາມຈິງເຮົາເນາະ. ຄວາມຈິງກໍຄືຄວາມຈິງເນາະ ເພາະວ່າ ແມ່ນ ເຮົາກໍ ຄັນເຮົາອາຍນະ ເຮົາກໍຄືຊິບໍ່ມີຈຸດໆນີ້. ແມ່ນ ຄືຊິບໍ່ໄດ້ສ່ຳນີ້. ບໍ່ເປັນຫຍັງເທົ່າໃດ. ຊິນແລ້ວທຳໃຈໄດ້ໂດຍບໍ່ອາຍ ບໍ່ຫຍັງ ທຳມະດາ. ແມ່ນ ແຕ່ຕອນນີ້ເປັນໄດ້ຊະນ້ອງໝວຍ ຕອນນີ້ຈັກປີລະ ຄົບຮອບຈັກປີລະຕອນນີ້? 16 ປີນີ້ແຫຼະ. 16 ປີ ເບິ່ງຜິດອັນນັ້ນນະ ຂອງເກີດ 16 ບໍ່ ບໍ່ຮອດບໍ່ 18 ຍັງ ບໍ່ຮອດບໍ່? ເກີດ 2010 ເກີດສອງ ອໍ ແຕ່ທີ່ເວົ້າຕະກີ້ນັ້ນ ອັນລືມ ບໍ່ຈື່ ເຮົາວ່າເປັນໜັງສືເນາະ. 16 ປີນີ້ ປີໜ້າບໍ່ໄດ້ 17. ໂອ້ ເຮົາວ່າເກີດ 2010 ເດ້. ໂອ້ ທຳແທ້ບໍ່ແມ່ນ. ແມ່ນ. ແຕ່ເພິ່ນນັ້ນຄົນເນື້ອໃຫຍ່ສູງເນາະ ຄົນສູງແບບພໍ່ ຄືອາຍຸ 17 18 ນ້ອງໝວຍນະ. ເພາະນ້ອງໝວຍກໍຍັງຊິເຂົ້າ 40 ແລ້ວ ຫາລາວຄົນນ້ອຍຈັ່ງຊີ້ແຫຼະ. ລາວວ່າ 40 ແລ້ວເດ້ລາວວ່າ. ແນ່ ນັ້ນແຫຼະ. ລາວວ່າ 40 ແລ້ວລາວວ່າ. ເຮົາເປັນຄົນໂຄຍໃຫຍ່ເນາະ. ແມ່ນ ກໍຄືເຖົ້າແດ່ກໍຜູ້ຍິງແດ່ ເຮົາໝອກສາວຕົວເອງເນາະ ແຮງງານຫຍັງເຮົາກໍ ໂດຍ ແມ່ນ ເຮົາຕ້ອງເບິ່ງຄອບຄົວ ແມ່ຄົວນີ້ ເຮົາກໍ ແມ່ນ ມັນກໍປ່ຽນແປງໄປຫຼາຍຢ່າງເນາະ. ໂດຍ ຊັ້ນຊະ. ແລ້ວອັນຂໍຖາມເດີ ໂດຍ ເຄີຍ ຕັ້ງແຕ່ວ່າພໍ່ນ້ອງໝວຍມານີ້ ເຄີຍມີແບບຄົນເວົ້າຢູ່ບໍ່ ແບບວ່າເວົ້າວ່າ ເຮືອນແລ້ວແລ້ວແບບມາຊັ້ນຊີ້ຫຍັງ ເຄີຍມີ ເຄີຍໄດ້ຍິນຢູ່ບໍ່? ເຮົາບໍ່ໄດ້ຄ່ອຍຕິດຕາມແບບເວົ້າແບບນີ້ຫັ້ນນະ ໂດຍແບບ ເຮົາບໍ່ໄດ້ໃສ່ໃຈເລີຍ. ໂອ້ ຄືເລີ່ມແລກກໍຄືສາວບຸນເພິ່ນມາຖ່າຍ ເຮົາກໍບໍ່ເປັນຫຍັງ. ກໍເລີຍນ້ອງໝວຍກໍເລີຍແບບດີໃຈແຮງ ກໍເລີຍບອກແບບວ່າເດັກນ້ອຍເນາະ ເພິ່ນກໍດີໃຈ ໂດຍ ພໍ່ມາຫຍັງ ເຮົາກໍຖ່າຍເລີຍ ສາວບຸນບັນນາຖ່າຍ ເຮົາກໍບໍ່ໄດ້ອາຍ ເຮົາກໍບອກຄວາມຈິງວ່າພໍ່ນ້ອງໝວຍມາ. ລາວກໍເຫັນອີ່ຫຍັງທຸກຢ່າງ ແລ້ວເຮົາກໍຄິດວ່າເຫັນນຳຄລິບສາວບຸນບັນນາເນາະ ເຮົາລະຄິດວ່າເຈົ້ານະເອົາຜົວໃໝ່ ແລ້ວບັດນີ້ເຮົາກໍເບິ່ງຄລິບໄປ ແລ້ວເຮົາກໍໄດ້ຍິນນ້ອງໝວຍວ່າພໍ່ເຮົາແທ້ໆ ແບບພໍ່ເກົ່າອີ່ຫຍັງຊີ້ນະ ເຮົາກໍເລີຍວ່າ ເອົ້າ ໂອ້ ເຂົ້າໄປຢ້ຽມໄປຢາມເບິ່ງກ່ອນນາວ່າ ເພິ່ນຜູ້ເວົ້າວ່າໄດ້ເຮືອນໄດ້ຊານໃຫ້ຜົວມານີ້ ເພິ່ນບໍ່ເຫັນນຳເຮົາ ວ່າຖານະເຮົາກິນຢູ່ຈັ່ງໃດແບບໃດຫັ້ນນະ ກໍບໍ່ເປັນຫຍັງ. ໂອ້ ຄັນເພິ່ນບໍ່ຢາກເຫັນກໍໃຫ້ເພິ່ນເລື່ອນຜ່ານເນາະ ເຮົາກໍເວົ້າຄວາມຈິງເດ້. ໂດຍ ໂດຍ ເຮົາກໍທຸກອີ່ຫຼີ ເຮົາບໍ່ເຄີຍວ່າລວຍແລ້ວຊິມາທຸກມາຫຍັງເນາະ ເຮົາກໍທຸກຕັ້ງແຕ່ ທຸກແບບທຸກອີ່ຫຼີອີ່ຫຼໍນະ. ຢູ່ໄດ້ຊຸມື້ນີ້ກໍຍ້ອນວ່າເພິ່ນມາຖ່າຍຄລິບຖ່າຍທຳເນາະ. ແມ່ນ ຖ້າບໍ່ມີເພິ່ນກໍຄືຊິບໍ່ມີຈຸດນີ້ ຄືວ່າແຫຼະ ບໍ່ມີເລີຍ. ແລະທາງນ້ອງໝວຍໃນຊີວິດຕ້ອງເດີນຕໍ່ເນາະ ນ້ອງໝວຍເນາະ. ໂດຍ ຮຽນຕໍ່ໄປເລື້ອຍໆ ໄປຕໍ່ ໄປຕໍ່ ບໍ່ຕ້ອງຄິດຫຍັງຫຼາຍ. ເຮົາມາເຖິງຂະໜາດນີ້ໄດ້ ມ.5 ແລ້ວ. ມີແຕ່ພໍ່ໄປຫາເງິນເນາະ ສົ່ງຮຽນ ບາດ ສົ່ງຮຽນບາດນີ້. ຮຽນກໍໃກ້ໆ ໄປຮັບເໝົາຈອກແຈກໄປ ພໍໄດ້ມາຈຸນເຈືອຄອບຄົວ. ລາວກໍໄດ້ ແລະອັນຖາມຄວາມຮູ້ສຶກນ້ອງໝວຍເນາະ ຕອນທີ່ພໍ່ຢູ່ກັບຕອນພໍ່ບໍ່ຢູ່ ຄວາມຮູ້ສຶກມັນແຕກຕ່າງແບບໃດລະ ການໃຊ້ຊີວິດຫັ້ນນະ? ກໍຕອນພໍ່ບໍ່ຢູ່ກໍມັນກໍຮູ້ສຶກຂາດອີ່ຫຍັງໄປ. ແລ້ວມັນກໍບໍ່ມ່ວນຈັ່ງໃດ ພວກເຮົາຢູ່ສອງຄົນເນາະ ເຮົາກໍຄິດໄດ້ແບບ ເຫັນຄົນອື່ນແບບມີພໍ່ ມີພໍ່ແລ້ວກໍຫາເງິນຫາຄຳມາໃຫ້ໃຊ້ໃຫ້ຈ່າຍເນາະ. ແມ່ນ ມີ ເຫັນລູກຄົນອື່ນນະແບບອົບອຸ່ນ ແລ້ວກໍຮູ້ສຶກແບບນ້ອຍມົກຕາມໃຈໜ້ອຍໜຶ່ງເນາະ. ແມ່ນ ແລ້ວຫຼັງຈາກທີ່ພໍ່ມາໄດ້ ຕອນທີ່ພໍ່ມາໄດ້ບັດນີ້ ພໍ່ມາກໍຄວາມຮູ້ສຶກມັນກໍ ໂອ້ ໃຈຟູຂຶ້ນເລີຍ ແບບມັນມີແຕ່ຄວາມສຸກຫັ້ນນະ ເປັນຫຼັກເດ້ເນາະ. ແມ່ນ ຊິເຮັດຫຍັງກໍເຮົາຮູ້ສຶກວ່າມ່ວນໆໃດ ເຮົາມ່ວນໄປເບິດເລີຍ. ກໍຄືວ່າມອງຫຍັງກໍຄືວ່າລອບຂ້າງ ຄືວ່າມີຄວາມອົບອຸ່ນແມ່ນບໍ່? ແມ່ນ. ແບບວ່າມອງເຫັນແບບວ່າພໍ່ເປັນຫຼັກໄດ້ແບບອົບອຸ່ນເດ້ເນາະ ບໍ່ຢ້ານ ເຮົາມີເສົາຫຼັກ ຄືວ່າຊະເນາະ ແຕ່ກີ້ເຮົາບໍ່ມີເສົາຫຼັກ ກໍມີແຕ່ແມ່ ໂດຍ ເຮັດຫຍັງກໍແບບຂາດໆເຂີນໆໄປເບິດແມ່ນບໍ່? ຂາດໆເຂີນໆ ແບບບໍ່ມີຜູ້ຊາຍ ເຮົາເປັນຜູ້ຍິງ ໄດ້ນ້ຳເພຊັ້ນໆຊີ້ຫັ້ນນະ ກໍຍາກເນາະ ເຮັດບໍ່ເປັນອີກ ຍາກ ຍາກ ມື້ນີ້ພໍ່ມາແລ້ວກໍມີຫຍັງທີ່ແບບວ່າເຮົາເຮັດບໍ່ເປັນ ກໍຄືວ່າມີຫຍັງກໍຄືວ່າດີຂຶ້ນມາເບິດ ແມ່ນ ພໍ່ກໍບໍ່ແມ່ນວ່າອັນນັ້ນ ພໍ່ກໍເປັນເບິດເດ້ ຫຍັງແຕ່ງອີ່ສັງກະ ລາວກໍເປັນເບິດ ປູກະລອກກະໂລຫຍັງລາວພໍໄດ້ເດ້ ໂດຍ ອໍ ເວົ້າງານກໍ່ສ້າງອີ່ຫຍັງ ຖ້າມີຄົນຮັບຈ້າງກໍໄປເນາະ ແມ່ນ ລາວໄປເບິດ ລາວເຮັດເປັນ ໂບກເບກຫຍັງລາວໄດ້ເບິດນະ ງານແບບໃດນະ ເຂົ້າວົງເຂົ້າບ້ານ ປະຕົງປະຕູກໍໄດ້ເບິດ ແບບຄື ລູກສາວກໍໃຫຍ່ແລ້ວເບາະ ເນາະ ນ້ອງມວຍ ໂດຍ ຈັ່ງໃດກໍໄດ້ລູກເຂີຍເດ້ ແຕ່ວ່າກໍຍັງຄືວ່າລາວກໍ 16 ປີ ອາດຊິຍັງບໍ່ຄິດເລື່ອງນີ້ເນາະ ຮຽນໄປອີກກ່ອນພີ່ນ້ອງເອີຍ ນ້ອງມວຍ ຮຽນໄປ ເລື້ອຍ ໆ ບໍ່ໄດ້ຂໍຫຍັງ ມີແຕ່ຂໍໃຫ້ພໍ່ມາຢ່າງດຽວ ໃນໃຈເນາະ ຍາມໃດກໍຢ່າ ມີແຕ່ຕ້ອງການແຕ່ພໍ່ ໃຫ້ພໍ່ມາ ແບບຄິດສະເພາະວ່າ ເຮົາກໍມີແລ້ວ ພໍ່ໄປຢູ່ຈັກຊິເປັນຈັ່ງໃດ ເດັກນ້ອຍບາງຄົນເຂົາກໍອາດຊິຄິດວ່າບໍ່ສົນໃຈນຳພໍ່ເນາະ ລາວນັ້ນ ໂດຍ ມີແຕ່ຢູ່ນຳພໍ່ກະຢູ່ຕະຫຼອດ ຊ່ວງພໍ່ບໍ່ໄດ້ໜີ ຢູ່ນຳກັນຕະຫຼອດກັບພໍ່ນະ ບັດພໍນ້ອງເພິ່ນວ່າມີເຮືອນຢູ່ ບ່ອນຢູ່ບ່ອນເຊົາແລ້ວເນາະ ນ້ອງເພິ່ນກໍຄິດສະເພາະວ່າ ຕອນນີ້ພໍ່ຂ້ອຍຊິຢູ່ໃສກິນຫຍັງແມ່ນບໍ່? ແມ່ນ ຈັກຊິຢູ່ໃສ ຈັກເປັນຈັ່ງໃດ ແບບຢູ່ຄົນລະທິດລະທາງເລີຍ ເນາະ ບໍ່ຮູ້ເຫັນ ເຖິງເພິ່ນຊິເຄີຍຖິ້ມໄປກໍບໍ່ເຄີຍໂກດ ບໍ່ເຄີຍກຽດ ແລ້ວກໍບໍ່ໄດ້ຄິດຫຍັງເລີຍ ສະນວນຫັ້ນນະ ເຮົາບໍ່ໄດ້ຄິດມາ ກໍດີເດ້ເນາະ ໃຫ້ອະໄພກັນ ໂດຍ ແມ່ນ ໃຫ້ອະໄພກັນກໍດີຢູ່ເດ້ ບໍ່ໄດ້ວ່າແນວໃດເດ້ ຖືວ່າເຈົ້າກໍດີຢູ່ແລ້ວ ມັນທຳມະດາ ຜູ້ລາງຄົນນີ້ ໂອ້ຍ ເຈົ້າໄປ ເຈົ້າບໍ່ບອກຂ້ອຍມານີ້ ຂ້ອຍກໍຕ້ອງຄຽດໄລ່ເຈົ້າໜີຄືເກົ່າ ອີ່ຫຍັງບາງຄົນແບບນີ້ ເຮົາຄິດວ່າຊີວິດມັນກໍບໍ່ໄດ້ດີພິລຶກຫັ້ນນະ ມັນຈັກຊິຍິ່ງໄປຮອດໃສ ແບບຈັກຊິຮ້າຍຊິດ່າກັນເຮັດຫຍັງຫັ້ນນະ ເພາະພື້ນຊີວິດເຮົາກໍບໍ່ໄດ້ລ່ຳໄດ້ລວຍເນາະ ແມ່ນ ປ່ອຍວາງໄປກໍດີຄືກັນ ຖືວ່າບໍ່ໄດ້ຄິດຫຍັງ ວ່າເພິ່ນຢາກໄປກໍຢ່າ ຮອດມື້ມັນ ຖ້າບໍ່ຈາກເປັນກໍຄືຈາກຕາຍ ຄິດແບບນັ້ນ ແມ່ນ ມີຢູ່ສອງຢ່າງນີ້ແຫຼະເນາະ ຖ້າວ່າເຮົາຍັງມີເວນມີກຳບໍ່ ກໍ ກໍໃຫ້ມັນເບິດເວນແລ້ວມັນຫາກບິດເອງມັນ ຄັນວ່າສະເໜ່ງສະແໜນບໍ່ ກໍກ່ຽວກັບສະເໜ່ງສະແໜນແດ່ເນາະ ກໍຫຼາຍໆຢ່າງຫັ້ນນະ ກໍຖືວ່າເຈົ້າກໍບິດກຳບິດເວນແລ້ວ ລາວຈຶ່ງໄດ້ກັບມານີ້ນະ ເຮົາບໍ່ຄິດຫຍັງ ສະນວນ ເຮົາບໍ່ໄດ້ຖື ຫ່າງກັນຊົ່ວຄາວ ບໍ່ເປັນຫຍັງ ຊົ່ວຄາວ ງງກ່ຽວມາຫາກັນຄືເກົ່າເດ້ເນາະ ນ້ອງມວຍ ບໍ່ຄິດຫຍັງເລີຍ ສະນວນ ໃນເຮົານະ ເຮົາເວົ້າຄວາມຈິງ ເຮົາ ບໍ່ໄດ້ຄິດໄດ້ຝັນວ່າລາວຊິກັບມາເນາະ ຄິດວ່າແລ້ວແຫຼະຊີວິດນີ້ ຄືຊິບໍ່ໄດ້ເຈີກັນແຫຼະ ຖືວ່ານ້ອງມວຍກໍເຊັ່ນກັນເດ້ເນາະ ນ້ອງມວຍ ໄປຊິຄິດຄືວ່າແຫຼະ ບໍ່ຄິດບໍ່ຝັນ ບາງຄົນເພິ່ນກໍຖາມວ່າໄປບະບໍ່ ບໍ່ເຄີຍບະ ບໍ່ເຄີຍບົນ ບໍ່ເຄີຍບະອີກ ທີ່ວ່າໄປວັດໄປຫຍັງນີ້ ໄປໃຫ້ຕົວເອງສະບາຍ ກໍຄືກາບໄຫວ້ເລື່ອງປົກກະຕິເນາະ ແມ່ນ ໄປແບບຄືໄປວັດນີ້ຄືສະບາຍໃຈທີ່ສຸດເລີຍ ວັດນີ້ຄືເປັນທີ່ເພິ່ງ ທີ່ເພິ່ງແບບເຮົາເອົາພອນອະທິຖານໂນ່ນນີ້ນັ້ນ ໃຫ້ຄອບຄົວເຮົາຢູ່ດີມີແຮງ ໂດຍເຮົາໄປ ເຮົາບໍ່ເຄີຍບະເຄີຍບົນເລີຍ ເຮົາໄປວັດນະ ເວົ້າງ່າຍໆກໍເຮົາຄິດຫຍັງບໍ່ອອກບໍ່ເຂົ້າ ກໍໄປເຂົ້າວັດ ວ່າຄືວ່າປອດໂປ່ງແມ່ນບໍ່? ແມ່ນ ມັນໂລ່ງນີ້ ເຮົາມີແຕ່ເອົາວັດເປັນທີ່ເພິ່ງ ເຮົາມັກໄປວັດຖ້ຳເຈ້ຍ ວັດບ້ານທາດ ເຮົາມັກໄປຕະຫຼອດເລີຍ ໂດຍ ມັນສະບາຍໃຈນະ ບໍ່ໄດ້ຄິດຫຍັງ ແຕ່ວ່ານ້ອງມວຍໄປຈັບໄປອະທິຖານນະ ໂດຍ ກໍອະທິຖານ ຫັ້ນເດ້ ເຮົາກໍບໍ່ໄດ້ວ່າ ແຕ່ວ່າເຮົາໄປກາບໄຫວ້ກໍຕ້ອງອະທິຖານເນາະ ມື້ໃດມື້ໜຶ່ງຕ້ອງເປັນຈິງເນາະ ມວຍເນາະ ແບບນີ້ບໍ່ຈຳເປັນຕ້ອງບະບົນ ເນາະ ຢູ່ໃນໃຈເຮົາເນາະ ຢູ່ໃນໃຈ ເຮົາເຮັດຫຍັງ ຕ້ອງການເດ້ເນາະ ເຮົາກໍໄດ້ອັນນັ້ນ ກໍບໍ່ວ່າກັນພີ່ນ້ອງເນາະ ທັງພໍ່ນ້ອງມວຍກັບມາຢູ່ນຳກັນ ແລ້ວກໍ ຜູກແຂນຮັບໄດ້ບໍ່ນີ້ ແຕ່ພໍ່ ຄອບຄົວທີ່ອົບອຸ່ນກໍດີໃຈນຳ ຈັດວັນເກີດໂດຍກໍອັນນັ້ນຢູ່ ເຮັດແລ້ວລະບໍ່? ຮັບເພິ່ນຢູ່ ແມ່ນ ວັນເກີດລູກກໍມັດແຂນເລີຍ ຫຍັງນັ້ນແຫຼະ ທຳມະດາ ຄືວ່າແຫຼະ ຕັ້ງມົກຕັ້ງໃຈເນາະ ຕ່າງຄົນຕ່າງແບບໃຊ້ທຳຊີວິດໃໝ່ນະເນາະ ຜົວໃໝ່ເມຍໃໝ່ນະ ປາກົດວ່າ ໄດ້ແລ້ວບໍ່ເດືອນໜຶ່ງນ້ອງມວຍ? ໄດ້ແລ້ວນ້ອງມວຍເນາະ ໄດ້ແລ້ວບໍ່ຄ່າພໍ່ມານີ້? ໄດ້ແລ້ວເດືອນປາຍ ເດືອນນີ້ນະ ແລ້ວກໍ ໂອ້ ເພິ່ນກໍປ່ຽນຊື່ໃໝ່ບໍ່? ເຮົາວ່າເຮົາຊິຊື່ບ່າວບຸນມີຊະ ເຈົ້າບໍ່? ຊື່ເຮົາບໍ່? ຊື່ສາວບຸນມີບໍ່? ບໍ່ວ່າ ບໍ່ຢາກໄປຊື່ ເລີຍ ອັນນີ້ປ່ຽນຊື່ຜົວບໍ່ ບ່າວບຸນມີຫະ? ແມ່ນ ໂອ້ ແຕ່ກີ້ຊື່ຫຍັງ ຊື່ລາວ? ຊື່ມີ ໂອ້ ຊື່ອ້າຍມີ ແລ້ວບັດນີ້ຊື່ບຸນມີ ເຮົາກໍເລີຍຢາກວ່າ ເຮົາຊິຊື່ບ່າວບຸນມີຊະເຈົ້ານະວ່າ ແມ່ນຄວາມເຈົ້າ ບຸນມີແຫຼະ ເຈົ້າຊິໄປດົນ ທຳໄມເຈົ້າຍັງໂງ່ມາ ເຮົາວ່າ ກໍຖືວ່າບຸນມີເນາະ ມາແລ້ວເມຍກໍຍັງໃຫ້ໂອກາດ ລູກເຕົ້າໃຫ້ໂອກາດ ບໍ່ຄິດໃສ່ໃຈເລີຍໄດ໋ ສະນວນ ແບບລາງເທື່ອແບບ ຕອນລຳບາກພັດອັນຜົວໜີ ຕອນມີຜົວກັບມາຄືເອົາ ບໍ່ຄິດໃສ່ໃຈເລີຍ ໂດຍ ກໍມີແຕ່ວ່າໃຫ້ໂອກາດ ແລ້ວເຮົາກໍມີຄວາມສຸກແລ້ວພໍ. ເພາະວ່າເຮົາກໍມີກັນສ່ຳນີ້ ເຮົາບໍ່ໄດ້ຮັ່ງບໍ່ໄດ້ມີ ພໍແຕ່ສ່ຳນີ້ ເຮົາກໍ ສາມຄົນເນາະ ສາມຄົນພໍ່ແມ່ລູກເນາະ. ບໍ່ໄດ້ຄິດແລ້ວສະໄລ. ດີແລ້ວ ເຈົ້າບໍ່ຄິດລະດີແລ້ວ. ຜູ້ບາງຄົນນະຄິດໄດ໋ ຄິດແລ້ວກໍຄິດອີກ ແລ້ວກໍເອົາໄປມາຜິດກັນຍ້ອນແລ້ວບາງຄົນ. ເດ້ ມາເອົາຄົນເກົ່າໄວ້ເດ້ເນາະ. ເພາະວ່າກະບໍ່ໄດ້ເຂົ້າຕ້ອງຕິດຕາມອີ່ຫຍັງດອກ ອັນທີ່ວ່າຄອມເມັນບໍ່ໄດ້ໃສ່ໃຈເລີຍ. ດີແລ້ວ ປ່ອຍວາງ. ໂອ້ຍ ຄອມເມັນນະ ມັນກໍຮ້ອຍພໍ່ພັນແມ່ ມັນກໍຕ້ອງມີຜູ້ດີຜູ້ຊົ່ວໄດ໋. ມີລົບມີບວກ. ເຂົາບໍ່ເຂົ້າໃຈຊີວິດຄອບຄົວເຮົາ. ແມ່ນ. ເຂົາບໍ່ເຄີຍເປັນຄືເຮົາ. ຜູ້ບາງຄົນກະ ແມ່ນ ເຂົາອາດຊິບໍ່ໄດ້ເບິ່ງຄລິບ ແຄ່ເຫັນເຮົາຂຽນຫົວຂໍ້ ເຂົາກໍຄອມເມັນແລ້ວ ອີ່ຫຍັງຊີ້ນະ. ເຂົາບໍ່ຮູ້ດອກວ່າຈຸດໆນະ ມັນເລີ່ມຕົ້ນມັນລຳບາກສ່ຳໃດ ມັນເປັນຈັ່ງໃດມາຈັ່ງໃດ ເຂົາບໍ່ເຂົ້າໃຈຄອບຄົວເຮົາ ເພາະວ່າເຂົາເຫັນເຮົາແຄ່ໃນຄລິບ ແມ່ນ ເຂົາບໍ່ໄດ້ເຫັນຕົວຈິງເຮົາໃຊ້ຊີວິດແນວໃດ. ຄືແບບ ຄືພວກເຮົາມາຖ່າຍຄລິບເຈົ້າ ເຮົາເຫັນຊີວິດເຈົ້າເປັນແບບໃດ ເຮົາເຂົ້າໃຈ. ແມ່ນ. ຜູ້ທີ່ເຂົາເບິ່ງຄລິບນະ ເຂົາແຄ່ເບິ່ງຄລິບຕອນທີ່ເຮົາຖ່າຍທຳ ແຕ່ຖາມໂອ້ລົມກັນແບບນີ້ແຫຼະ ແມ່ນ ເຂົາກໍບໍ່ເຂົ້າໃຈຫັ້ນນະ. ແມ່ນ. ຕອນລາວເຮັດວຽກເຮົາບໍ່ໄດ້ຖ່າຍເນາະ. ແມ່ນ. ກໍຄືວ່າແຫຼະ. ໄປຊະນ້ອງມວຍ ກົດອອກລະຂົ້ວນີ້ ທາງໃໝ່. ວ່າຢອກ ວ່າຢອກ ພີ່ນ້ອງເອີຍເນາະ. ໂດຍ. ກໍດີມົກດີໃຈນຳເດີ ນ້ອງມວຍເດີເນາະ. ດີໃຈນຳເດີ ອາມີ. ອາມີໄດ້ບຸນມີ ວ່າເມຍຕັ້ງ. ອ້າຍບຸນມີເນາະ ອ້າຍບຸນມີຊະ ດີໃຈນຳ ກັບມາຫາລູກຫາເມຍ ແລ້ວກະມີຄວາມສຸກແຫຼະເນາະ. ໄປຊະ ມີແຕ່ວ່າມາຢ້ຽມມາຢາມແຫຼະມື້ນີ້ເດີ ມື້ໃໝ່ຊິເຂົ້າມາອີກ. ອອກມາກ່ອນກວ່າ ມີຄວາມສຸກກັບໄປດີຢູ່. ໂອ້ຍ ໄດ້ຍິນແຕ່ສຽງ ເນາະ ໄດ້ຍິນແຕ່ສຽງ. ໂອ້ຍເນາະ ອ້າຍບໍ່ມີເຮົານີ້ ເວົ້າບໍ່ເປັນນະ. ບໍ່ເປັນກໍມານີ້ນະ ມາຢູ່ນຳລູກ. ໂອ້ຍ ຮັກແພງກັນໃຫ້ເບິ່ງນີ້ ກວ່າຄອບຄົວທີ່ອົບອຸ່ນນີ້. ໂອ້ຍເນາະ ໂອ້ຍ ມາເຫັນແລ້ວກໍດີໃຈນຳນະ. ໜຶ່ງໃນລາຍສະໂດນເດ້. ໂອ້ຍ ກໍສ່ຳນີ້ແຫຼະ ເນາະ ເຮັດໄດ້ໄດ້ຊະ. ຄົນເຮົາ ລຳແຕ່ໜ້າແຕ່ໃຈສົດໃສເດ້. ໃຈສົດໃສ ໃສງົດງາມເນາະ. ແຕ່ບໍ່ລຳກໍພໍແລ້ວເນາະ ນ້ອງມວຍ. ດຳແຕ່ໜ້າ ແຕ່ວ່າຈິດໃຈເຮົາກະບໍ່ໄດ້ດຳບໍ່ໄດ້ແຫຼນະ. ເຮົາເປັນຄົນແບບ ໂລ່ງໄປເລື້ອຍໆ ແບບຮັກແພງເບິດນະ. ເຮົາບໍ່ນີ້ ໃຈດີ ດີທີ່ສຸດ ບໍ່ໄດ້ລຳອຽງວ່າພຸ້ນວ່າພີ້ເນາະ ກໍສະເໝີໄປເລີຍ. ໂດຍ ແບບວ່າເຮົາບໍ່ເຄີຍຄິດແບບນູ້ນນີ້ນັ້ນຫັ້ນນະ ແບບສະບາຍໆ ໂດຍ ທຳແຕ່ສະບາຍໆ. ໃຫ້ຢາກຄືກັນຢູ່ແລ້ວກັບນ້ອງມວຍເນາະ ເນາະ ຄືກັນໃນພໍ່ເນາະ. ຄືກັນດີໆ ພີ່ນ້ອງ. ແລ່ນໜ້າເບິ່ງ ຄື ໜ້າຢ່າຄື ອ້າຍລະວ່າຕະຫຼົກຫຼາຍເນາະ. ໂດຍ ໂດຍ ເອົາ ຄົນຕະຫຼົກແລະເຮຮາເນາະ ບໍ່ໄດ້ຄິດບໍ່ໄດ້ຄຽດຫຍັງ ມັນກໍຕ້ອງມີແບບຕະຫຼົກແດ່ຫຍັງແດ່. ຄົບໜ້າຄົບຕາກັນແລ້ວບໍ່ຄຽດແລ້ວ. ບໍ່ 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 ຄົບໜ້າຄົບຕາຍັງຈະເອົາຄວາມຄຽດມາໃຫ້ກັນຢູ່ເນາະ. ໂອ້ຍ ຈັກໜ້ອຍໄປອີກລອບນີ້ບໍ່ກັບມາເຮັດອີກໃດ. ວ່າຢອກໄດ້ນ້ອງມວຍເດີ. ໂດຍ ໂດຍ. ບໍ່ໄປແລ້ວເນາະ ມາຢູ່ກັບລູກກັບເມຍແຫຼະ. ອັນນີ້ກະຄືທາງເອື້ອຍກໍມາຢ້ຽມມາຢາມເດີ ກະບໍ່ໄດ້ມີຫຍັງ. ໂດຍ. ກະເຫັນທາງນ້ອງພ້ອມໜ້າພ້ອມຕາກະຍິນດີນຳ ກໍດີໃຈເນາະ. ໂດຍ. ເພາະວ່າທີ່ຜ່ານມາເຫັນແຕ່ນ້ອງມວຍແບບ ເວົ້າກັບຄືບໍ່ມີຄວາມສຸກເນາະ ແບບ ແມ່ນ ມີເກັບກົດຢູ່ໃນໃຈຫັ້ນນະ ຫາກແຕ່ນ້ອງເພິ່ນກໍອາດຊິບໍ່ກ້າເວົ້າອອກມາ ແຕ່ຕອນນີ້ກະ ໂດຍ ດີໃຈແລ້ວ ຍິນດີນຳ. ໂດຍ ດີໃຈແຫຼະເນາະມວຍເນາະ. ໂດຍ ໂດຍ. ກິນອີ່ມນອນຫຼັບພີ່ນ້ອງເອີຍ. ເພິ່ນມາຖ່າຍເຮົາກະໃຫ້ຜົວເຮົາເວົ້າອອກມາ ບອກຄວາມຈິງໄປເລີຍ ເຮົາວ່າບໍ່ປົກປິດຫຍັງ ເຮົາວ່າມາກະຕົວະມາ. ຄວາມຈິງຄືຄວາມຈິງເນາະ. ແມ່ນ ເພາະວ່າຊຸມໃດມາເນາະ ຄືໝູ່ຄູ່ມາກະ ເຮົາກໍຍັງ ຜົວເຮົາມາ ໝູ່ຄູ່ມາຫຼິ້ນ ເຮົາກໍຍັງບໍ່ເຄີຍວ່າແນວໃດໃດ. ມີຢູ່ບໍ່ໝູ່ມາຫຼິ້ນນຳກະ? ແມ່ນ ມີ ກະບໍ່ໄດ້ຄຽດເດ້ ຜົວເຮົາເປັນຄົນສະບາຍໆນະ. ແມ່ນໆ ດີແລ້ວລະ ເປັນຄົນລ່າເລີງແບບບໍ່ຄິດຫຍັງຫຼາຍ. ຄືທີມງານຊຸມເຈົ້າມານຳ ເທື່ອທີມງານສາວບຸນນີ້ຫຍັງມາ ເຮົາກໍຖ່າຍໂລດ ບໍ່ເປັນຫຍັງ ເຮົາວ່າ ບໍ່ເປັນຫຍັງ ແບບຄວາມຈິງກໍຄືຄວາມຈິງ ແລ້ວກໍບໍ່ມີ ໃນໂລກນີ້ບໍ່ມີຫຍັງຊິແບບແນ່ນອນຫັ້ນນະ. ບອກຄວາມຈິງໄປເລີຍ ສະບາຍ. ແມ່ນໆ ບໍ່ມີຫຍັງແນ່ນອນເນາະ. ໂດຍ ເພາະວ່າຄົນເຮົານີ້ ຄືເພິ່ນເວົ້າຫັ້ນແຫຼະ ຕື່ນເຫັນໜ້າ ມື້ອື່ນເຊົ້າຍັງວ່າຍັງຫັ້ນເນາະ. ເງິນຄຳຫາໄດ້ ແຕ່ນ້ຳໃຈມັນຫາຍາກ. ແມ່ນຄວາມເຈົ້າ. ດຽວນີ້ມັນບໍ່ມີຫຍັງແນ່ນອນ. ໂດຍ ເງິນນີ້ຮັ່ງມີບໍ່ກະ ເຮົາໄປຫາກໍພໍຢູ່ໄດ້ກິນ ແຕ່ວ່ານ້ຳໃຈນີ້ມັນຊິແບບວ່າ ມັນຫາຍາກທີ່ແບບຊິເຂົ້າໃຈເຮົາອີ່ຫຍັງທຸກຢ່າງຫັ້ນນະ. ບໍ່ມີໃຜເຂົ້າໃຈ ເຮົາຫັ້ນແຫຼະ ໂດຍ ບໍ່ມີໃຜເຂົ້າໃຈເຮົາ ແມ່ນ ຕໍ່ໂຕເຮົາເອງແລ້ວ ໂຕເຮົານີ້ເຂົ້າໃຈເຮົາເອງທີ່ສຸດ. ບອກຄວາມດີຫັ້ນແຫຼະ. ໂດຍ ເວົ້າງ່າຍ ໆ ວ່າຄວາມດີທີ່ສຸດແຫຼະເນາະມວຍເນາະ. ໂດຍ ໂດຍ ກັບມາຫາກັນກໍຄວາມດີໄດ໋ນີ້ນະ. ຄວາມດີທີ່ສ້າງໄວ້ນຳກັນ. ຂ້ອຍໄດ້ແຕ່ມາຢືນເບິ່ງຊື່ໆ ໄດ້ເວົ້າບໍ່ເປັນປານໃດ ຢືນ ໂອ້ຍ ຢືນໃຫ້ ຢືນແລຊື່ໄດ້ ຢືນແລ ຢືນແລ ຢືນແລກັບນ້ອງມວຍບໍ່? ຢືນແລຊື່ໄດ້ຢູ່ ເວົ້າ ບໍ່ ເຫັນນະ ໃຫ້ ມາເຫັນຊີ້ກະດີໃຈນຳເດ້. ແຕ່ກີ້ເຮົາເຫັນຊີວິດແມ່ນ້ອງມວຍກັບນ້ອງມວຍຕອນທີ່ເພິ່ນຢູ່ລຳບາກແຕ່ກີ້ນະ ອ້າຍກະອາດຊິເຫັນຄລິບຢູ່ບໍ່? ເຫັນ. ເປັນຈັ່ງໃດຄວາມຮູ້ສຶກຕອນນັ້ນ? ຄວາມຮູ້ສຶກທີ່ວ່າເຫັນລູກກັບເມຍຢູ່ກະທ່ອມແບບ ມີຢູທູບໄປຖ່າຍແບບນັ້ນນະ. ໂອ້ ຄິດວ່າ ກໍຄິດວ່າ ໂອ້ ໜ້າຈະເປັນບຸນຂອງເຂົາຫັ້ນແຫຼະ ແຕ່ວ່າພໍ່ບໍ່ຢູ່ແລ້ວກໍຍັງມີຄົນມາຊ່ວຍເນາະ ມີ ໂດຍ ເພິ່ນມາຊ່ວຍເຫຼືອຈັ່ງຊີ້ນະ ກໍດີໃຈ ເຫັນອັນວ່າມີຄົນມາຊ່ວຍເນາະ ໄດ້ ເຫັນ ໄດ້ຢູ່ໝ່ອງວ່າຊິວ່າດີແດ່ ຂຶ້ນໜ້ອຍໜຶ່ງວ່າຊັ້ນ ດີແດ່ຫັ້ນນະ ກໍເວົ້າງ່າຍໆ ກໍຄືຄົນແບບວ່າມາຊ່ອຍ ຄົນບໍ່ຮູ້ຈັກ ເພິ່ນມາຊ່ອຍເຫຼືອເນາະ ແມ່ນ ແຕ່ນອນຕູບຄືແຕ່ເກົ່າ ຂ້ອຍຮັບບໍ່ໄດ້ອີ່ຫຼີ ຂ້ອຍຈັ່ງໄປນະ ໂອ້ ຂ້ອຍຢູ່ສະພາບນີ້ບໍ່ໄດ້ແລ້ວ ຂ້ອຍກໍເລີຍຕັດສິນໃຈ ຊິລອງໄປຫາຊ່ອງທາງລອງເບິ່ງນະ ຫາກແຕ່ມັນກໍບໍ່ມີອີ່ຫຍັງຊິດີຂຶ້ນ ແຕ່ມັນຫຼຽວມາຄືນຫຼັງວ່າເຫັນວ່າມີຜູ້ມາຊ່ວຍເຫຼືອຈັ່ງຊີ້ ກໍດີໃຈວ່າ ໂອ້ ໂດຍ ໂດຍ ໄດ້ ບໍ່ຄິດເນາະ ບໍ່ຄິດວ່າຊິມີຄົນມາຊ່ອຍໄດ້ປານນີ້ເນາະ ເວົ້າແລ້ວກໍລາວກໍຄິດແບບວ່າລອງຊີວິດຕົວເອງຄົນດຽວລອງເບິ່ງ ລອງໄປດຽວໆ ລອງເບິ່ງດູ ລາງເທື່ອວ່າມັນໄດ້ຫັ້ນນະ ເທື່ອມັນດີຂຶ້ນ ເຮົາດີຂຶ້ນກໍເອົາລູກເອົາເມຍໄປຢູ່ນຳ ແມ່ນໆໆ ເຮົາຕ້ອງ ບໍ່ແມ່ນວ່າຊິໄປປະເມຍວ່າລູກວ່າເມຍດອກ ໂອ້ຍ ຂ້ອຍຮັກລູກຂ້ອຍກວ່າໜ່ວຍຕາຂ້ອຍພຸ້ນນະ ແມ່ນໆ ໂດຍ ຄັນຄົນບໍ່ຮັກລູກເມຍປານນີ້ ເຂົາເອົາເມຍໄດ້ສາມໂຄກແຫຼະ ໂອ້ ເຈົ້າກໍຍັງບໍ່ໄດ້ແຕ່ງງານ ບໍ່ໄດ້ມີເມຍໃໝ່ ບໍ່ແມ່ນຂ້ອຍຊິຢາກແວ່ນນີ້ນະ ຂ້ອຍໄປຫາເງິນ ດີໃຈ ໂອ້ຍ ອາຍເດ້ ເວົ້າດັງຫຼາຍເນາະ ຂ້ອຍໄປຫາເງິນ ບໍ່ແມ່ນວ່າຊິຢາກໄປຫາເມຍ ນະ ຂ້ອຍໄປຫາຊ່ອງທາງ ຫາວິທີ ບໍ່ ອັນນີ້ບໍ່ແມ່ນຕັ້ງເວົ້າເດ້ແມ່ນ້ອງໝວຍ ນ້ອງໝວຍ ຄຳພູດວ່າຜູ້ຊາຍບາງຄົນຜູ້ເຈົ້າຊູ້ນີ້ຫ່າງກັນ 3 ປີແມ່ນບໍ່? ເຂົາມີເມຍມີລູກແລ້ວໃດ໋ ບໍ່ 3 ປີແລ້ວ 2 ມື້ກໍຍັງຫ່າງແລ້ວເນາະ ໂດຍ ແມ່ນ ອັນນີ້ບັດລາວຢູ່ 3 ປີ ລາວຍັງບໍ່ໄດ້ແຕ່ງງານໃໝ່ ລາວຍັງກັບມາຫາເຈົ້າອີກ ເຮັດແລ້ວເພື່ອວ່າຄວາມຮັກຄວາມແພງເນາະ ຂ້ອຍປະລູກຂ້ອຍບໍ່ໄດ້ ຂ້ອຍແພງຄືຫຍັງ ອັນນີ້ແພງແກ້ວຕາດວງໃຈໝົດ ເຈົ້າຢ່າເຮັດໃຫ້ພໍ່ຜິດຫວັງເດ້ລະ ສາວອັນຄົນດຽວເນາະ ຄັນເຮັດໃຫ້ພໍ່ຜິດຫວັງແລ້ວ ປ້າ ສິ່ງທີ່ເສຍໃຈທີ່ສຸດຄືລູກສາວເຮັດໃຫ້ພໍ່ຜິດຫວັງເນາະ ຍັງມາແລກຂ້ອຍກໍບໍ່ເອົາ ມີຄົນຍື່ນຂ້ອຍສະເໜີຂ້ອຍ ຂ້ອຍຍັງບໍ່ເອົານະ ບໍ່ມັກເນາະ ຖືວ່າມີຢູ່ໃດ໋ ຜູ້ຍິງຢາກຕ້ອງການລາວນີ້ ຈະສະເໜີເດ້ ຜູ້ຍິງສະເໜີແລ້ວຍັງບໍ່ເອົາເລີຍ ຟັງເອົານ້ອງໝວຍ ບໍ່ວ່າກັນ ອັນນີ້ກໍຖືວ່າມາແລ້ວກໍເຫັນຄອບຄົວອົບອຸ່ນ ກໍເວົ້າຫຍອກເວົ້າຫົວກັນເດີພີ່ນ້ອງເດີເນາະ ກໍບໍ່ວ່າກັນເນາະ ນ້ອງໝວຍເນາະ ຕ່າງຄົນຕ່າງຜ່ານປະສົບການແຫຼະເນາະ ແມ່ນໆ ຄືພໍ່ນີ້ກໍຜ່ານປະສົບການດ້ວຍຕົວເອງ ໄປແລ້ວກໍຄືວ່າແລ້ວ ມັນບໍ່ດີຂຶ້ນ ງົມມາຫາເມຍຄືເກົ່າ ໂດຍ ຈັ່ງໃດກໍແມ່ນ້ອງໝວຍກໍຝາກໄປເຖິງອັນຊ່ອງບ່າວຕຽງທອງກັບສາວບຸນບັນນາເນາະ ໂດຍ ກັບແມ່ບຸນກັບທີມງານຫຼາຍໆຄົນເນາະ ກໍໃຫ້ປັງໆ ເຮງໆ ລວຍໆ ເບິດສູ່ຜູ້ສູ່ຄົນເດີ ໂດຍ ເບິດຊ່ອງ ເບິດຜູ້ຊ່ອງແຫຼະ ໜ່ວຍໆ ກໍເວົ້າບໍ່ເປັນແດ່ ຊ່ວງນີ້ມັນກໍດົນແດ່ນະ ຈັ່ງໃດກໍບໍ່ເຄີຍລືມ ຕໍ່ໄປກໍຊິເວົ້າເປັນຢູ່ດອກ ຊິເຂົ້າມາຫາບ່ອຍໆ ບໍ່ເຄີຍລືມທີມງານ ແຕ່ທີມງານກໍໃຫ້ເພິ່ນຢູ່ດີມີແຮງເນາະ ໂດຍ ຈຸດໆ ກະທີມງານບ່າວຕຽງ ບ່າວຈັນ ບ່າວຊຽງ ບ່າວບຸນ ສາວບຸນບັນນາ ແມ່ບຸນ ຫຼາຍໆ ໂດຍ ຫຼາຍໆຊ່ອງ ເນາະ ທີ່ເຄີຍເຂົ້າມາຊ່ວຍເຫຼືອເນາະ ແມ່ນ ຂອບໃຈເບິດ ບ່າວຍາວ ບ່າວຕູນ ອີ່ຫຍັງຫຼາຍໆ ບ່າວບຸນບ້ານປ່າ ອີ່ຫຍັງກະບໍ່ເຄີຍລືມ ຫຼາຍຊ່ອງເດ້ເນາະ ຫຼາຍຊ່ອງ ທຸກຊ່ອງ ແມ່ນ້ອງໝວຍຂອບຄຸນ ຂອບຄຸນເບິດທຸກຄົນ ໂດຍ ບໍ່ເຄີຍລືມບຸນຄຸນເດີ ໃຫ້ໂອກາດ ຈັ່ງມາລຳໄປທົ່ວທີບ ໂດຍ ໃຫ້ດັງເບິດຄູ່ຊ່ອງ ປັງໆ ເບິດຄູ່ຊ່ອງເດີ ໂດຍ ເອົາເນາະ ກະຂອບໃຈຄືກັນເນາະ ມື້ນີ້ກໍບໍ່ມີຫຍັງຫຼາຍ ກໍມາເຂົ້າມາຫຼິ້ນມາຫົວນຳ ແລ້ວກໍມາຍິນດີມາຢ້ຽມຢາມເນາະ ກະຄລິບນີ້ກໍບໍ່ມີຫຍັງຫຼາຍ ກັນເອງບໍ່ເປັນຫຍັງ ກັນເອງແມ່ນບໍ່? ໂດຍ ໄປ ສຳລັບຈັ່ງໃດຄລິບນີ້ກໍຊິປະມານນີ້ເນາະ ເຮົາກໍຊິໄດ້ຈົບຄລິບກ່ອນເນາະ ກະສະບາຍດີເດີນ້ອງໝວຍເດີ ສະບາຍດີ ສະບາຍດີ ຂອບໃຈຫຼາຍໆ ທີ່ທຸກທ່ານ ໂດຍ ບາຍບາຍ ໂດຍ ບາຍ.